ສ້າງມາສາ ມາພັດທະນາໃຫ້ຄອບຄົວຈະເລີນຮຸ່ງເຮືອງ. ກັນອີກແລ້ວເນາະ ກັບຊ່ອງບ່າວແປງບ້ານນາ. ມື້ນີ້ລະມາລະງານຜູກແຂນຫຼານສາວເນາະ ເອົາສູ່ຜົວເມຍໃໝ່ເຂົ້າພັກສູ່ພີ່ນ້ອງ ເພາະວ່າມີຫຍັງກະໄປເບິ່ງນຳກັນເນາະ. ມື້ນີ້ກະເປັນງານຈັດງານໃຫ້ລູກໃຫ້ຫຼານສິລິມຸງຄຸນເນາະ ເອົາໄປເບິ່ງນຳກັນເນາະພີ່ນ້ອງເຮົາເນາະ. ເຫັນລະ. ກາບທັກທາຍສະບາຍດີເນາະ ມື້ນີ້ກໍພົບກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍມາງານດອງຫຼານເນາະ ໄທພຸ້ນລະ ທາງພຸ້ນລະມາເອົາ ແຕ່ວ່າມາໄກພີ່ນ້ອງ ຍັງກະເບິ່ງນຳກັນ ທາງຫຼວງພະບາງບໍ່ລະ. ມື້ນີ້ກະຈັດງານກະເລີລູກສາວຜູ້ທີສອງຂອງພໍ່ບ້ານພະເລາະບໍ ຜູ້ທີສອງບໍ ຜູ້ທີສອງເນາະ ລູກສາວຜູ້ທີສອງ. ມີຫຍັງກະໄປເບິ່ງນຳກັນເນາະ ປະເພນີນີ້ຊິຄືກັນບໍ່ ຫຼືວ່າແນວໃດເນາະ. ກະບໍ່ແມ່ນງານໃຫຍ່ດອກເນາະພີ່ນ້ອງ ເພາະວ່າເປັນງານນ້ອຍໆເນາະ ແຕ່ວ່າຕາມຮີດຕາມຄອງຫັ້ນແຫຼະ. ໄປຄອຍລຸ້ນເບິ່ງນຳກັນເນາະພີ່ນ້ອງເຮົາ. ສະບາຍດີ ມາໃນງານນີ້ໂຫຼ ພໍ່ລຸງໃຫຍ່ເດ້ນີ້. ສະບາຍດີເພິ່ນແດ່. ສະບາຍດີ. ມື້ນີ້ເພິ່ນກະເປັນທີ່ວ່າຊິຈັດງານສິລິມຸງຄຸນຂອງໃຫ້ລູກໃຫ້ຫຼານນີ້. ອັນນີ້ກະທາງພໍ່ໃຫຍ່ ທາງພໍ່ບ້ານພໍ່ເລາະເນາະ. ສະບາຍດີພໍ່ບ້ານ. ສະບາຍດີ. ເປັນຈັ່ງໃດ ອັນມື້ນີ້ເຮົາຊິຈັດງານໃຫ້ລູກໃຫ້ເຕົ້ານີ້ບໍ່? ກະຍັງລໍຖ້າທາງເຈົ້າບ່າວເພິ່ນມາແຕ່ງຂັນນັ້ນແຫຼະ ແຕ່ງຂັນອົມ ແຕ່ງຂັນອົມ ມາມອບເງິນມອບຄຳ ແລ້ວກະເວົ້າຮີດເວົ້າຄອງ ແລ້ວຫັ້ນແລ້ວກະຈັ່ງໄດ້ເຮັດຜູກຄໍຕໍ່ແຂນ ຕາມປະເພນີແຫຼະ. ຈານຄຳມ່ວນນີ້ບໍ່ໄດ້ມາບໍ່? ຮະ? ຈານຄຳມ່ວນ ມາແລ້ວ. ໂອ້ ໄປພົບເບິ່ງຈານຄຳມ່ວນເນາະ ພີ່ນ້ອງ. ນີ້ ສະບາຍດີຈານ. ໂອ້ ມາບໍ່ໄດ້ ມາບໍ່ໄດ້ແລ້ວ ຫົວໜ້າ ຫົວໜ້າໃຫຍ່. ຫາໄປເບິ່ງທາງສະໃພ້ທາງດ້ານຝ່າຍຍິງເຮົາ ເພິ່ນແຕ່ງອາຫານພີ່ນ້ອງ. ເຮົາເລາະເບິ່ງເນາະ ເຈົ້າພາບຝ່າຍຍິງເນາະ. ເຮັດຫຍັງກິນມື້ນີ້? ຍຳສະຫຼັດ. ຍຳສະຫຼັດ ມີຫຼາຍເມນູເຕີບເນາະ. ຍຳສະຫຼັດ ລາບໝູ. ໂອ້ ເຮັດອັນນັ້ນ ທາງເຈົ້າພາບຝ່າຍຊາຍມາຮອດລະ? ກຳລັງ ກຳລັງ ກຳລັງຮອດໃສແລ້ວເດນີ້? ກະນອນຢູ່ບ້ານພັກໂຮງແຮມ. ນອນບ້ານພັກ. ໂອ້ ອາຫານ ມີແຕ່ອາຫານແຊບໆ ພີ່ນ້ອງ. ອັນນີ້ຊີມກ່ອນເດີ ອັນນີ້ຊີມເດີ. ຊີມ ເພິ່ນຊີມເນາະ. ຕົວນີ້ກະຜູ້ຕົ້ມ ອັນນີ້ຕົ້ມໝູ ອັນນີ້ໝູຂວັນເດ້ນີ້. ຕົ້ມໝູຫີ້ ຕົ້ມໝູຫີ້. ບໍ່ ໝູຍຸ້ຍ ໝູອັນເຖົ້າແກ່ລຸງຕາບໍ່ນີ້? ແມ່ນໆ ໝູເຖົ້າແກ່ລຸງຕາ. ອ້າຍ ຮອດ. ມື້ນີ້ກະຖືວ່າຈັດງານແບບພິເສດ ເປັນສິລິມຸງຄຸນໃຫ້ລູກໃຫ້ເຕົ້າເນາະ ເພາະວ່າມັນທ້າຍເດືອນ 4 ແລ້ວເນາະ ພີ່ນ້ອງ. ຫົວມັນເຮັດສຸກແລ້ວບໍ່? ເພາະວ່າເຮັດວິດເດືອນນີ້ກໍຊິເປັນເດືອນ 6 ຫຼືວ່າເດືອນ 8 ເພາະວ່າຄົນລາວເຮົາມັນເອົາເດືອນຄິບໍ່ໄດ້ເດ້ທ່ານຜູ້ຊົມ. ຊິເລາະເບິ່ງດ້ານໃນພາຂວັນເພິ່ນ ອັນນັ້ນຫຍັງແດ່ລະ ບໍ່ເຂົ້າໄປເບິ່ງກ່ອນ. ທາງແມ່ປ້າໃຫຍ່ເຮົາຢູ່ໃນພຸ້ນລະ ເພິ່ນເຝົ້າພາຂວັນເນາະ. ອະນຸຍາດເດີ ທາງເຮືອນພໍ່ບ້ານພໍ່ເລາະເຮົາ. ເອົາ ໄດ້ພາຂວັນແລ້ວລະ. ອັນນີ້ກໍຄືພາຂວັນເນາະ ເນາະ. ນີ້ ແມ່ເຖົ້າໃຫຍ່ເພິ່ນເຝົ້າພາຂວັນ ເຝົ້າພາຂວັນບໍ່? ຈັກໂມງເຂົາເຈົ້າຊິມານີ້ແມ່? 10 ໂມງ. 10 ໂມງ. ຊ່ວຍກາຍອັນນັ້ນ 10 ໂມງ 10 ໂມງເຄິ່ງເນາະ. ເຂົາເຈົ້າມາຮອດແລ້ວບໍ່ ດອງມັນຢູ່ຕະພຸ້ນ? ຈັກເຂົາຢູ່ທີ່ໃດ ເຂົາຜັດແບບນັ້ນ ສະຕະປາ. ໂອ້ ເຂົາຜັດແບບນັ້ນ. ເຮົາກະບໍ່ເຮັດໃຫຍ່ເຮັດເຕມະໂຫລານພີ່ນ້ອງ ເພາະວ່າບາງເທື່ອມີເງິນໂອກາດເວລາມື້ໜ້າກະຍັງເສຍໄດ້. ອັນນີ້ແມ່ນງານພັກສູ່ປະເວນີລາວເຮົາເນາະແມ່ເນາະ. ເຂົ້າພັກສູ່ແລ້ວກະຮີດຄອງປະເພນີ ແລ້ວກະຫາເງິນຫາຄຳສາກ່ອນ. ແລ້ວຊິຈັດງານໃຫຍ່ວ່າແນວນັ້ນລະ. ແມ່ນເນາະ. ເອົາ ຕິດຕາມເບິ່ງນຳກັນທ່ານຜູ້ຊົມ. ຕອນນີ້ກຳລັງເຮັດຄົວກິນແຕ່ງເນາະ ແຕ່ວ່າເຈົ້າບ່າວລະຍັງຢູ່ບ້ານພັກ ເພິ່ນມາແຕ່ຫຼວງພະບາງພີ່ນ້ອງ. ອັນນີ້ລະແມ່ນທາງເຈົ້າພາບຝ່າຍຍິງເນາະ ເຮັດກິນອາຫານຢູ່. ການຈັດຕັ້ງມາລະກະຖືວ່າເຮົາເຮັດບັນທຶກແລ້ວ ລະມີແຕ່ຖ້າຮອດພິທີລະກະເຂົ້າພິທີສູ່ຂວັນເລີຍເນາະ. ອັນນີ້ກໍຄືງານເຂົ້າສູ່ຂວັນຂອງພາກສູ່ຂອງຮີດລາວລຸ່ມເຮົາເນາະ ແຕ່ບໍ່ແມ່ນດອງໃຫຍ່ ແຕ່ວ່າເຂົ້າພາກສູ່ ແລ້ວກະມີເງິນມີທອງກໍເຮັດດອງໃຫຍ່ອີກເນາະ. ຝ່າຍຊາຍນະ. ວ່າຊິມາ ມາ ມາ ກໍແລ້ວວ່າມີພີ່ນ້ອງຕາຍ. ໄປນັ້ນກໍໃຫ້ຮູ້ນຳດຽວຫັ້ນແຫຼະ. ເອົາແພ້ວເອົາແພມາແຫຼະ ໃນຈຳປາ ຂຽນຊື່ໃສ່ເອົາ ຂຽນຊື່ ແລ້ວ ຂຽນຊື່ພໍ່ຊື່ແມ່ໃສ່. ແລ້ວຂຶ້ນໄປເຊັນແລ້ວ ມັນກະທັນຫັນໝົດ. ເຮັດຈັ່ງໃດກໍບໍ່ໄດ້ແລ້ວ. ມີ ແສນກີບເນາະ. ເອົາ ມີເງິນອັນແປງເນາະ ເພິ່ນກະເປັນລູກຕາຄົນໜຶ່ງເນາະ ມາຊ່ອຍແກ້ວຊ່ອຍຂວັນລູກຫຼານ ມີເງິນ 100,000 ກີບ ກໍຂໍໃຫ້ຢູ່ດີມີແຮງເດີ ໃຫ້ເປັນຜົວດຽວເມຍດຽວ ໃຫ້ສ້າງລູກຜູ້ກວ້າງ ເອົາ ໃຫ້ຜ່ານໄວໆແດ່ ນັກກະຊອງມັນກໍໄດ້ ຜ່ານກົດຜ່ານເກນໄວໆເນາະ. ເວົ້າແລ້ວເດ້ ເຮັດໄດ້ໄໝ ອັນນີ້ເພິ່ນຊິມອບ ຊິໄດ້ອັນເຂີຍແລ້ວຍົກໃຫ້ແມ່ເຖົ້າ ເພິ່ນຢູ່ທາງເທິງ ແມ່ເຖົ້າຢູ່ທາງຫຼັງບາດ ບໍ່ໄດ້ຢູ່ຄົນດຽວ ມາແລ້ວເຈົ້າຫາບໍ່ໄດ້ ລາລູກໄດ້ລູກກະມອນ ເພິ່ນລາລູກ ລາລູກ ທາງວ່າອັນນີ້ລະມີເງິນ 10 ລ້ານກີບ ເຂົ້າມາພັກສູ່ຢູ່ຫາ ເປັນແກ້ວເປັນເຂີຍ ມາຄ້ຳມາຄູນ ມາສ້າງມາສາ ເອົາ ທັງພໍ່ທັງແມ່ກໍຮັບເລີຍເດີ. ເວົ້າແມ່ ພໍ່ແມ່ເວົ້າເດີ ຄ້ຳຄູນໃຫ້ພໍ່ແມ່ເດີ ໃຫ້ມີ ມາສ້າງມາສາ ມາພັດທະນາໃຫ້ຄອບຄົວຈະເລີນຮຸ່ງເຮືອງ. ຕູ້ລະແບກເຂົ້າໄປໄວ້ ເອົາ ໂອເຄ ນັບ ນັບ ນັບກໍແລ້ວ ເອົາໄປ ພີ່ ມາຖ່າຍອັນນີ້ ຊິນັບເບິ່ງເງິນນັ້ນເດີ ເອົານັບເບິ່ງເນາະ ມັດເທົ່າໃດ ມັດເທົ່າໃດ? ຈັກມັດ ມັດໜຶ່ງເທົ່າໃດ? ມັດລະ 2 ລ້ານ ມັດລະ 2 ລ້ານ ມັດ 2 ລ້ານ ມັດສອງເທື່ອ ມັດລະ 2 ລ້ານ 2 ລ້ານ ນັບເປັນມັດກໍໄດ້ ມາສອງເທື່ອແລ້ວ. ແຕ່ວ່າຈັ່ງໃດອັນແນວ ຫຼາຍເນາະ ມີແຕ່ເງິນໃໝ່ໆເນາະ ເງິນເຂີຍໃໝ່ນີ້. ໃບແຈ້ງຄວາມເປັນສູງ ມາຈາກບ້ານ ຫ້າ ຫົກບໍ່? ຫົກ ມີ 6 ລ້ານ ແລ້ວເພິ່ນໄດ້ເອົາອອກໄປຊື້ໃຊ້ຈ່າຍໄດ້ແລ້ວ. ແນວໃດແນວເງິນ 10 ລ້ານເນີ້ຍ ແນວລະ 2 ລ້ານ 2 ລ້ານ 10 ລ້ານ. ນີ້ລະ ຄັບ ໄດ້ພຸ້ນເດີ ຂ້ອຍຢູ່ບໍ່ແກ້ວພຸ້ນ ແຕ່ວ່າຂ້ອຍມາຫາເງິນຢູ່ຫຼວງພະບາງ ຂ້ອຍຢູ່ຫຼວງພະບາງເນາະ ຄືອີ່ພໍ່ຢູ່ຫຼວງພະບາງເນາະ ແມ່ຄົນບໍ່ແກ້ວ. ແລ້ວເຈົ້າໂທເມືອຫາພໍ່ແມ່ເຈົ້າກໍໄດ້ ໄປຊື້ໃບອັນ ບ່ອນອັນຢູ່ອັນ ຄວາມເປັນໂສດແລ້ວໃຫ້ກັນເນາະ ໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ວັດທະນາຖາວອນເນາະ ໃບຢັ້ງຢືນການແຕ່ງດອງ ວິວາຫາ ວິວາໂຫ ໂສວັນນັງ ຍັງມີວັນອາທິດ ວັນທີ 23 ເດືອນ 3 ປີ 2025 ກົງກັບມື້ແຮມ 10 ຄ່ຳ ເດືອນ 4 ລາວ ປີມະໂລງ ພ.ສ. 2567 ໄດ້ມີທ້າວໜ່ອງ ກວນດີ ອາຍຸ 53 ປີເນາະ ຢູ່ບ້ານເດື່ອ ເມືອງປາກກະດິງເນາະ ໄດ້ນຳເອົາຕົວທ້າວໝັ້ນ ສຸກກະເສີມ ອາຍຸ 39 ປີ ເຊິ່ງເປັນບຸດຂອງນາງທອງສີ ສ້າງມາສາມາຂຶ້ນ ໃຫ້ມັນມັດແກ່ນແບບນີ້ແຫຼະ ແບບຄືເຂົ້າຕົ້ມນີ້ແຫຼະ ເຈົ້າກັບເມຍເດີ ບັດນີ້ເດີ ທີນີ້ຕໍ່ໄປ ໃຫ້ເຮົາເບິດເລີຍ ເຮົາຊິບໍ່ໄດ້ເອົາເມືອມາເລີຍ ຕັດ ເຂົ້າເດີ ເຈົ້າມາໂຮມ ຕັ້ງອົກຕັ້ງໃຈແລ້ວລູກຜົວນີ້ລະ ດຽວສ້າງສາພັດທະນາຄອບຄົວເຮືອນຊານ ໃຫ້ມີ ເຈັບໃຫ້ເຈົ້າໄດ້ ຄຳໄພຢ່າໃຫ້ມີເດີ ເຈົ້າເປັນຜົວດຽວເມຍດຽວ ພ້ອມກັນເຮັດພ້ອມກັນສ້າງ ແນວໃດກໍໄດ້ສິ່ງດີ ພາດຢ່າບຸກຢ່າບືນ ພໍ່ແມ່ເຖົ້າ ແມ່ ແມ່ຂວນຫັ້ນແມ່ ນ້ຳແດງຫັ້ນເດ້ ຈຳພູ ພໍ່ເຖົ້າແມ່ນາຍ ແມ່ມັດແຂນ ເອື້ອຍນ້ອງໄດ້ ເອົາ ຍັງບໍ່ເປັນເດັກເດີແມ່ ວ່າລູກສາວເດັກດຽວ ນັ່ງດຽວໄດ້ ແມ່ໄຜກ່ອນໄຜນີ້ ເອົາເດ້ ປີໃໝ່ມາແລ້ວ ໃຫ້ເຈົ້ານີ້ເປັນຜົວດຽວເມຍດຽວ ພ້ອມພາກັນເຮັດ ພ້ອມພາກັນສ້າງ ແນວໃດທີ່ໃດເປັນ ເອົາກະຈັບໃສ່ ຄົນໄທເດ້ ຄົນໄທເດ້. ນ ລ້າງໃຫ້ຍາກ ຕ້ອງຄູນດູເດີ ໃນຄອບຄົວເຮືອນຊານເຈົ້າ ຜົວດຽວເມຍດຽວເດີ ເອົາ ມັດນຳ ຜູ້ດຽວໃຫ້ຜູ້ນຳດີເອົາ ເອົາຜູ້ດຽວນະ ມັດນຳເລີຍ ໂອ້ ໄປແລ້ວບໍ່ໄດ້ໄດ້ ໄປຈັກໄດ້ ມີໂຊກມີລາບ ດຽວ ດຽວ ໃຫ້ຮ່າງໃຫ້ມີເດີ ນັ້ນນະເນາະ ທີ່ພໍ່ຕໍ່ແຂນນີ້ກະ ຖືວ່າມາສິ້ນສຸດບໍລິບູນແລ້ວເນາະ ຕັ້ງແຕ່ນີ້ມາໜ້າເດີ ຄວາມເຈັບບໍ່ໄດ້ ຄວາມໄຂ້ບໍ່ໃຫ້ມີ ແລະໃຫ້ມີ ເຂົ້າກ້ອງນີ້ເດີ ບຸນເດີ ໄປ ເຂົ້າກ້ອງທາງພີ້ແດ່ ພໍແຕ່ເງິນແຕ່ຄຳໄປທາງໃດກໍໃຫ້ພໍແຕ່ສິ່ງດີໆເດີ ຮຽນເພິ່ນແດ່ເດີ ຮຽນເພິ່ນແດ່ ສາທຸ ຢູ່ດີມີແຮງເດີ ເກັ່ງແລ້ວພຸ້ນ ລູກພໍ່ບ້ານພຸ້ນ ສັ້ນເລີຍ ໃຫ້ພໍ່ບ້ານຍາວ ຈັບເອົາດີໆ ຈັບເອົາດຽວໄດ້ ຈັບດີໆໄດ້ ແລ້ວມັນກິນບໍ່ໄດ້ ມັນຈະມາ ຈູງຫ້ອງເຂົ້າຫໍບາດນີ້ເນາະ ເຂົ້າຫໍ 3 ໂມງພຸ້ນຈະອອກກໍໄດ້. ໂອເຄ. ເສັດພິທີແລ້ວກໍຮັບປະທານອາຫານທ່ຽງ ອາຫານຕອນທ່ຽງເລີຍ ຜູກແຂນແລ້ວເສັດແລ້ວກໍຊິໄດ້ອຳລາພາຈາກພີ່ໆນ້ອງໆເນາະ ໂອກາດໜ້າໄດ້ພົບພໍ້ກັນໃໝ່. ໂຕນີ້ມັນກໍຊິເປັນຄລິບສັ້ນແຫຼະເນາະ ເປັນງານຜູກແຂນເນາະ ຜູກແຂນເຂົ້າຜັກສູດ ປະເພນີລາວເຮົາກໍພໍສ່ຳນີ້ແຫຼະ ໄປກ່ອນພີ່ນ້ອງ ຂໍລາເດີ ໄປກ່ອນພີ່ນ້ອງ ຖ້າເຂົ້າມາເປັນກຳລັງໃຈແລ້ວກໍຂໍຂອບໃຈ ປະເທດເພື່ອນບ້ານເຮົາຂອງໄທ ໄປງານດອງຊິໄດ້ກໍ ຖືວ່າທຳກັນ ຕະຫຼອດດອກ ເຂົາເຈົ້າໃຫ້ຖ່າຍ ໄປກ່ອນພີ່ນ້ອງ ຂໍລາ ບາຍບາຍ ໄປກ່ອນ.